ເຈົ້າ ສະບາຍດີ ມາພົບກັບຊ່ອງ New Scanner ຕາມເຄີຍເນາະ. ສຳລັບຄລິບນີ້ຈະມາເວົ້າເລື່ອງຄວາມຕຶງຄຽດທີ່ລະອຸຂຶ້ນມາອີກເທື່ອໜຶ່ງ ລະຫວ່າງອິນເດຍ ແລະ ປາກິສຖານ. ເຊິ່ງລ່າສຸດສົດໆຮ້ອນໆນີ້ ທາງປາກິສຖານໄດ້ກ່າວວ່າ ອິນເດຍກຳລັງຈະໂຈມຕີປາກິສຖານໃນບໍ່ພໍເທົ່າໃດຊົ່ວໂມງຂ້າງໜ້ານີ້. ອັດຕາ ອຸເລາະ ທາລາ ລັດຖະມົນຕີກະຊວງຂໍ້ມູນ ແລະ ການອອກອາກາດຂອງປາກິສຖານໄດ້ກ່າວວ່າ ອິດສະລາມາບັດ ຫຼືວ່ານະຄອນຫຼວງຂອງປາກິສຖານເນາະ ມີຂໍ້ມູນເຂົ້າກອງທີ່ເຊື່ອຖືໄດ້ວ່າອິນເດຍຈະໂຈມຕີທາງການທະຫານໃນ 24 ຫາ 36 ຊົ່ວໂມງຂ້າງໜ້ານີ້. ເຊິ່ງຕອນນີ້ກໍໜ້າຈະເຫຼືອປະມານ 20 ຊົ່ວໂມງເນາະ. ເນື່ອງຈາກຄວາມຕຶງຄຽດລະຫວ່າງສອງປະເທດທີ່ມີຄວາມຮຸນແຮງຂຶ້ນ ຈາກການໂຈມຕີໃນຣີສອດແຫ່ງໜຶ່ງໃນແຄຊະເມຍ ຢູ່ໃນຝ່າຍທີ່ອິນເດຍປົກຄອງ. ໃນໂພສບົນໂຊຊຽວມີເດຍໃນເຊົ້າວັນພຸດ, ອັດຕາ ອຸເລາະ ທາລາ ກ່າວຫາວ່າອິນເດຍຈະໃຊ້ຂໍ້ອ້າງ ກໍຄືໃຊ້ເຫດການໂຈມຕີໃນແຄຊະເມຍເມື່ອສັບປະດາທີ່ແລ້ວ, ເຊິ່ງເຮັດໃຫ້ມີນັກທ່ອງທ່ຽວເສຍຊີວິດ 26 ຄົນ ເປັນຂໍ້ອ້າງໃນການໂຈມຕີປາກິສຖານ. ເຊິ່ງທ່ານລັດຖະມົນຕີຄົນດັ່ງກ່າວແມ່ນບໍ່ໄດ້ໃຫ້ຂໍ້ມູນທີ່ເປັນຮູບປະທຳໃດໆ ເພື່ອສະໜັບສະໜູນຂໍ້ກ່າວອ້າງຂອງຕົນ ແລະ ລັດຖະບານຂອງອິນເດຍແມ່ນບໍ່ໄດ້ສະແດງຄວາມຄິດເຫັນຕໍ່ຂໍ້ກ່າວຫາດັ່ງກ່າວ. ເຖິງຢ່າງໃດກໍຕາມ, ທາງລັດຖະມົນຕີກະຊວງຂໍ້ມູນກໍໄດ້ກ່າວຂູ່ອິນເດຍໄປເໝືອນກັນເນາະ ວ່າການຮຸກຮານໃດໆກໍຕາມ ຈະຕ້ອງໄດ້ຮັບການຕອບສະໜອງຢ່າງເດັດຂາດ. ອິນເດຍຈະເປັນຜູ້ຮັບຜິດຊອບທັງໝົດສຳລັບສິ່ງຮ້າຍແຮງໃດໆທີ່ຕາມມາໃນພູມິພາກນີ້. ເຊິ່ງລັດຖະມົນຕີກະຊວງກະລາໂຫມຂອງປາກິສຖານ ຄາວາຊາ ມູຮຳມັດ ອາຊິບ ກໍໄດ້ເຄີຍກ່າວເມື່ອສອງວັນກ່ອນຕໍ່ກັບສຳນັກຂ່າວຣອຍເຕີວ່າ ການບຸກລຸກທາງການທະຫານຂອງອິນເດຍແມ່ນໃກ້ຈະເກີດຂຶ້ນແລ້ວ. ຢ້ຳວ່າປາກິສຖານແມ່ນຢູ່ໃນພາວະເຝົ້າລະວັງສູງສຸດ, ແຕ່ຖ້າຈະໃຊ້ອາວຸດນິວເຄລຍກໍຕໍ່ເມື່ອມີໄພຄຸກຄາມໂດຍຕົງຕໍ່ການດຳລົງຢູ່ຂອງປະເທດຂອງຕົນ. ເຊິ່ງເລື່ອງລາວທີ່ມັນນຳມາໃຫ້ເກີດຄວາມຕຶງຄຽດທີ່ລະອຸຂຶ້ນໃນຄັ້ງນີ້ ແລະ ເຖິງຂັ້ນວ່າຈະໂຈມຕີກັນນີ້ ນັ້ນກໍຄືເລີ່ມຈາກວັນທີ 22 ເມສາໃນອາທິດທີ່ຜ່ານມາ ທີ່ມີການໂຈມຕີຣີສອດໃນແຄຊະເມຍ ແລ້ວອິນເດຍກ່າວວ່າມີກຸ່ມຊາວປາກິສຖານເຊື່ອມໂຍງກັບການໂຈມຕີດັ່ງກ່າວ ທີ່ເຮັດໃຫ້ມີນັກທ່ອງທ່ຽວເສຍຊີວິດເປັນຈຳນວນຫຼາຍ. ເຊິ່ງການໂຈມຕີຂອງກຸ່ມກໍ່ການຮ້າຍດັ່ງກ່າວ ຖືວ່າເປັນການໂຈມຕີນັກທ່ອງທ່ຽວທີ່ນອງເລືອດທີ່ສຸດໃນຮອບສອງທົດສະວັດໃນແຄຊະເມຍ ໃນຝ່າຍທີ່ອິນເດຍປົກຄອງ ແລະ ນາຍົກລັດຖະມົນຕີຂອງອິນເດຍ ນາເຣນທຣາ ໂມດີ ສັນຍາວ່າຈະໄລ່ລ່າຜູ້ກໍ່ເຫດ. ໃນຂະນະດຽວກັນນີ້ ມີການຖະແຫຼງທີ່ອອກມາໃນນາມຂອງກຸ່ມແນວຮ່ວມຕໍ່ຕ້ານ ຫຼືວ່າ TRF ເຊິ່ງຖືວ່າເປັນກຸ່ມຍ່ອຍຂອງກຸ່ມ ລັສກາ ອີ ໄທບະ ທີ່ມີຖານຕັ້ງຢູ່ໃນປາກິສຖານ ໄດ້ສະແດງຄວາມຮັບຜິດຊອບໃນການກໍ່ເຫດໃນຄັ້ງນີ້. ແຕ່ເຖິງຢ່າງໃດກໍຕາມ, ທາງປາກິສຖານແມ່ນໄດ້ປະຕິເສດວ່າບໍ່ມີສ່ວນກ່ຽວຂ້ອງກັບເຫດການດັ່ງກ່າວ ແລະ ຮຽກຮ້ອງໃຫ້ມີການສອບສວນແບບເປັນກາງ. ເຊິ່ງຫຼັງຈາກເກີດເຫດຂຶ້ນນີ້, ທັງສອງປະເທດກໍໄດ້ໃຊ້ມາດຕະການທາງການທູດຕໍ່ກັນຫຼາກຫຼາຍຢ່າງ, ລວມເຖິງການເພິກຖອນວີຊາ ແລະ ປິດນ່ານຟ້າຂອງປາກິສຖານຕໍ່ສາຍການບິນຂອງອິນເດຍ. ອິນເດຍຍັງໄດ້ລະງັບການເຂົ້າຮ່ວມສົນທິສັນຍານ່ານນ້ຳ ເຊິ່ງຄວບຄຸມການແບ່ງປັນນ້ຳຈາກແມ່ນ້ຳສິນທຸຂອງທັງສອງປະເທດ, ເຊິ່ງການເຄື່ອນໄຫວດັ່ງກ່າວກະຕຸ້ນໃຫ້ເກີດການປະທ້ວງໃນປາກິສຖານ ແລະ ລັດຖະບານຂອງປາກິສຖານກ່າວວ່າ ກຳລັງກະກຽມດຳເນີນຄະດີທາງກົດໝາຍຕໍ່ການຕັດສິນໃຈຂອງນິວເດລີ ກໍຄືການຕັດສິນໃຈຂອງອິນເດຍໃນຄັ້ງນີ້. ນອກຈາກນີ້ແລ້ວ, ຍັງມີການສາດປືນຍິງແລກກັນຕາມເສັ້ນຄວບຄຸມທີ່ມີໄລຍະ 740 ກິໂລແມັດ ທີ່ຂັ້ນກາງລະຫວ່າງພື້ນທີ່ແຄຊະເມຍ ເບື້ອງອິນເດຍຄວບຄຸມ ແລະ ເບື້ອງປາກິສຖານຄວບຄຸມ ແລະ ເດັ່ນຂຶ້ນມາກໍຄືປາກິສຖານໄດ້ຍິງໂດຣນຂອງອິນເດຍຕົກອີກດ້ວຍ. ເຊິ່ງທາງດ້ານພາວເວີທາງການທະຫານ, ຂ້າພະເຈົ້າຂໍເສີມຄວາມຮູ້ໃຫ້ເນາະ ວ່າທັງສອງຊາດແມ່ນເປັນມະຫາອຳນາດນິວເຄລຍ. ອິນເດຍມີຫົວລົບນິວເຄລຍປະມານ 180 ຫົວລົບ, ສ່ວນປາກິສຖານມີຫົວລົບນິວເຄລຍ 170 ຫົວລົບ, ເຊິ່ງຖືວ່າປະມານດຽວກັນ. ອິນເດຍມີຂີປະນາວຸດ ຫຼືວ່າລູກສອນໄຟທີ່ມີໄລຍະໄກຢ່າງອັກນີ ທີ່ມີໄລຍະຕາມຄາດການຂອງນານາຊາດແມ່ນຢູ່ລາວໆ 5000 ຫາ 8000 ກິໂລແມັດ. ສ່ວນປາກິສຖານແມ່ນມີຂີປະນາວຸດທີ່ມີໄລຍະ 2700 ກວ່າກິໂລແມັດ ຢ່າງຂີປະນາວຸດຊາຮີນ 3. ເຊິ່ງອັນນີ້ກໍເປັນສະຖານະການຄວາມຕຶງຄຽດພາຍໃນໂລກລ່າສຸດເນາະ ທີ່ຂ້າພະເຈົ້ານຳມາຝາກທ່ານຜູ້ຊົມສຳລັບຄລິບນີ້. ຢ່າລືມກົດຕິດຕາມເພື່ອຮັບຊົມຄລິບຕໍ່ໆໄປ. ຂໍຂອບໃຈ.